ຕອນນີ້ທີມງານ The Rock View Point ພູຜາມ່ານ ໄດ້ຄອນເຟີມແລ້ວທີ່ຈະຈັດການລ່ອງແກ່ງທີ່ນ້ຳຍວງ. ມື້ນີ້ MT Explorer ເນາະ ຂ້ອຍຊິພາພວກທ່ານໄປຮ່ວມສຳຫຼວດນຳກັນທີ່ແມ່ນ້ຳຍວງ. ແມ່ນ້ຳຍວງທີ່ເປັນແມ່ນ້ຳທີ່ຄ່ອນຂ້າງມີຊື່ສຽງສຳລັບກຸ້ງນ້ຳຍວງ. ສຳລັບທ່ານທີ່ມາຢູ່ເຂດແຂວງບໍລິຄຳໄຊ ມັນຊິຮູ້ເລີຍ ກຸ້ງນ້ຳຍວງມີຊື່ສຽງ. ນ້ຳຍວງເອງກໍເປັນນ້ຳທີ່ໄຫຼລົງໃສ່ອ່າງໂຕ່ງສຳລັບເຂື່ອນເທີນຫີນບູນ. ຊິເປັນແນວໃດນັ້ນ ເຊີນຕິດຕາມຮັບຊົມໄດ້. ໄລຍະທາງມີພຽງແຕ່ 106 ຫຼັກຈາກພູຜາມ່ານ ອອກໄປທາງເລກ 8 ລ້ຽວຊ້າຍໄປເມືອງວຽງທອງ ເຂົ້າໄປເມືອງຈຳພອນ ແຂວງບໍລິຄຳໄຊ. ນ້ຳຍວງແມ່ນແມ່ນ້ຳທີ່ໄຫຼແຮງ. ມີແກ້ງ ມີຕາດເປັນຍ່ານໆ ລວມແລ້ວປະມານ 20 ກວ່າແຫ່ງ ທີ່ຍັງຄົງຄວາມອຸດົມສົມບູນ. ແຖມຍັງເຫັນວິຖີຊີວິດຂອງຊາວບ້ານ, ການຫາປາ, ການຮ່ອນຄຳຂອງຊາວບ້ານໃນເຂດດັ່ງກ່າວ. ນີ້ແມ່ນກິດຈະກຳສຳຫຼວດຄວາມເປັນໄປໄດ້ເພື່ອພັດທະນາກິດຈະກຳລ່ອງແກ່ງ ບໍ່ຍາກຈົນເກີນໄປ, ປະມານລະດັບກາງໆ ເຊິ່ງເໝາະສຳລັບການຈັດລ່ອງແກ່ງ ໃຫ້ນັກທ່ອງທ່ຽວທີ່ມັກຄວາມຕື່ນເຕັ້ນ ຫຼື ກຸ່ມຄົນທີ່ມັກບໍລິໂພກຄວາມສຸກຜ່ານຄວາມລຳບາກ ປະມານນັ້ນ. ຖ້າຈະຈັດເປັນການທ່ອງທ່ຽວ ຕ້ອງປະມານ 2 ມື້ 1 ຄືນ ແບບວ່າແຄມປິງ ເພີດເພີນກັບທຳມະຊາດ, ເຊິ່ງໄລຍະເວລາທີ່ເໝາະສົມທີ່ສຸດກໍແມ່ນເລີ່ມຕັ້ງແຕ່ເດືອນ 8 ເຖິງເດືອນກຸມພາຂອງແຕ່ລະປີ, ເພາະນອກເໜືອຈາກຫັ້ນນ້ຳຈະແຫ້ງເກີນໄປ. ເຊິ່ງໃນທຣິບນີ້ ພວກເຮົາມີແຂກກິດຕິມະສັກສອງທ່ານ, ນ້ອງເມສາ ອິນຟລູເອນເຊີຊື່ດັງສາຍທ່ອງທ່ຽວ ທີ່ຫາກໍໄດ້ຮັບລາງວັນສົດໆຮ້ອນໆຈາກມ່ວນອາວອດປີ 2025 ເຊິ່ງມັກໃນການທ່ອງທ່ຽວແບບຜະຈົນໄພ. ນ້ອງມະນີ ຜູ້ຊະນະເລີດ Miss World ຈາກປະເທດລາວ ແລະ ໃນເດືອນ 8 ນີ້ ນ້ອງກໍຈະຕາງໜ້າປະເທດລາວເຂົ້າໄປຮ່ວມການແຂ່ງຂັນ Miss World ລະດັບໂລກທີ່ປະເທດຫວຽດນາມ. ຂໍຂອບໃຈ Land Rover, ລາວໂທລະຄົມ, ເບຍລາວກຣີນ ແລະ Samsung ໃນການສະໜັບສະໜູນການເດີນທາງສຳຫຼວດຂອງ MT Explorer. EP ຕໍ່ໄປ MT Explorer ຈະພາໄປເດີນທາງສຳຫຼວດສະຖານທີ່ໃດນັ້ນ, ຢ່າລືມຕິດຕາມ.